ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ເວລານີ້ຈີນໄດ້ປະສົບຄວາມສຳເລັດໃນການທົດລອງລົດໄຟແມັກເລັບສູນຍາກາດ, ຖືເປັນການກ້າວສູ່ອະນາຄົດແຫ່ງວົງການຄົມມະນາຄົມຂົນສົ່ງຂອງປະເທດຈີນ, ດ້ວຍຄວາມສຳເລັດໃນການທົດສອບລົດໄຟແມັກເລັບສູນຍາກາດຢູ່ທີ່ມົນຊົນຊານຊີ. ຕົ້ນແບບຂອງການທົດສອບນັ້ນແມ່ນໄດ້ແລ່ນຢູ່ໃນອຸໂມງສູນຍາກາດຕ່ຳທີ່ປິດແໜ້ນ, ເຊິ່ງບໍ່ມີແຮງຕ້ານທານໃດໆທັງສິ້ນເກີດຂຶ້ນ. ແລະ ຄັ້ງໜຶ່ງເລື່ອງລົດໄຟຄວາມໄວແມັກເລັບສູນຍາກາດນີ້ເຄີຍເປັນພຽງນິຍາຍວິທະຍາສາດເທົ່ານັ້ນ. ໂຄງການທົດສອບດັ່ງກ່າວນີ້ແມ່ນພັດທະນາໂດຍມະຫາວິທະຍາໄລນອດໄຊນານ ແລະ ອຸດສາຫະກຳການບິນອາວະກາດແຫ່ງປະເທດຈີນ. ມັນໄດ້ສະແດງໃຫ້ພວກເຮົາເຫັນເຖິງການລອຍໂຕດ້ວຍແມ່ເຫຼັກທີ່ມີສະຖຽນລະພາບສູງ ແລະ ການຄວບຄຸມທີ່ແມ່ນຍຳ, ຊ່ວຍແກ້ໄຂບັນຫາສອງປະການໃນການທົດສອບລົດໄຟແມັກເລັບໃນຄັ້ງນີ້. ການທົດສອບລົດໄຟແມັກເລັບສູນຍາກາດໃນຄັ້ງນີ້ ສາມາດແລ່ນດ້ວຍຄວາມໄວສູງເຖິງ 1000 ກິໂລແມັດຕໍ່ຊົ່ວໂມງ. ເຕັກໂນໂລຊີນີ້ອາດຈະເຮັດໃຫ້ການເດີນທາງຂ້າມປະເທດໄວກວ່າການເດີນທາງທາງອາກາດໃນອະນາຄົດອັນໃກ້ນີ້ ແລະ ກໍອາດຈະພິກໂສມການເດີນທາງຂ້າມທະວີບລະຫວ່າງທະວີບຕ່າງໆຂອງນັກເດີນທາງໄດ້ເປັນຢ່າງດີ. ສຳລັບແຫຼ່ງທີ່ມາຂອງຂໍ້ມູນນັ້ນກໍມາຈາກ South China Morning Post. ແລະ ສຳລັບປະເທດຈີນນັ້ນ, ໃນຊ່ວງ 2-3 ປີທີ່ຜ່ານມານີ້, ປະເທດຈີນໄດ້ປະສົບຄວາມສຳເລັດໃນການທົດລອງທາງດ້ານວິທະຍາສາດ ແລະ ເຕັກໂນໂລຊີຢ່າງມີໄນຍະສຳຄັນ, ເຖິງແມ່ນວ່າຈະຖືກສະຫະລັດອາເມລິກາ ແລະ ຊາດຕາເວັນຕົກກີດກັ້ນປານໃດກໍຕາມ. ຈີນເອງກໍຍັງສາມາດພັດທະນາເຕັກໂນໂລຊີ ແລະ ວິທະຍາສາດຂອງຈີນໄດ້ແບບກ້າວກະໂດດ. ລ່າສຸດ, ຈີນສາມາດພັດທະນາເຣດາຄວານຕຳໄດ້ສຳເລັດ, ເຊິ່ງເຣດາດັ່ງກ່າວນັ້ນສາມາດກວດຈັບເຄື່ອງບິນ F-22 F-35 ເຊິ່ງເປັນເຄື່ອງບິນຫາຍໂຕຂອງສະຫະລັດອາເມລິກາໄດ້ເປັນທີ່ຮຽບຮ້ອຍແລ້ວ. ຈີນໄດ້ປະສົບຄວາມສຳເລັດໃນການທົດລອງແບັດເຕີຣີທີ່ເຮັດດ້ວຍນິວເຄລຍ, ເຊິ່ງມີຂະໜາດເທົ່າກັບຫຼຽນ, ແຕ່ສາມາດໃຫ້ພະລັງງານໄດ້ເປັນຈຳນວນມະຫາສານ, ມີອາຍຸການໃຊ້ງານສູງເຖິງ 100 ປີ. ນອກຈາກນັ້ນ, ຈີນເອງກໍຍັງໄດ້ປະສົບຄວາມສຳເລັດໃນການທົດລອງຂີປານາວຸດຂ້າມທະວີບ, ເຊິ່ງບໍ່ມີລະບົບປ້ອງກັນໄພທາງອາກາດຊະນິດໃດຂອງຊາດຕາເວັນຕົກຈະສາມາດສະກັດກັ້ນມັນໄດ້ ແບບດຽວກັບຂີປານາວຸດເບີເຣສນິກຂອງຣັດເຊຍນັ້ນເອງ, ທ່ານຜູ້ຊົມ. ທີ່ສຳຄັນ, ມັນສາມາດລົງໄດ້ທຸກຈຸດໃນແຜ່ນດິນຂອງສະຫະລັດອາເມລິກາໄດ້ຢ່າງບໍ່ຕ້ອງສົງໄສ. ນີ້ຄືຄວາມສຳເລັດທາງດ້ານວິທະຍາສາດ ແລະ ເຕັກໂນໂລຊີບາງສ່ວນຂອງປະເທດຈີນ ທີ່ຂ້າພະເຈົ້າໄດ້ນຳມາເວົ້າມາເລົ່າສູ່ບັນດາທ່ານໃຫ້ໄດ້ຮັບຊົມຮັບຟັງນຳກັນ. ແຕ່ໃນຄວາມເປັນຈິງແລ້ວ, ຈີນນັ້ນໄດ້ປະສົບຄວາມສຳເລັດທາງດ້ານວິທະຍາສາດ ແລະ ເຕັກໂນໂລຊີຫຼາຍຢ່າງ ທີ່ຈີນເອງຍັງບໍ່ໄດ້ນຳອອກມາເຜີຍແຜ່ຕໍ່ສາຍຕາຊາວໂລກໃຫ້ໄດ້ຮັບຮູ້ຍັງອີກຫຼາຍ, ທ່ານຜູ້ຊົມ. ສະບາຍດີ.